ລັດຖະບານເນັ້ນໃຫ້ກະຊວງໂຍທາທິການ ແລະ ຂົນສົ່ງ ກຽມຄວາມພ້ອມສ້ອມແປງເສັ້ນທາງໃນລະດູຝົນ, ໂດຍສະເພາະເສັ້ນທາງຫຼວງ ແຂວງຫາແຂວງ ບໍ່ໃຫ້ມີເສັ້ນທາງຂາດ. ວັນທີ 28 ພຶດສະພາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ປອ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2026 ແລະ ແຜນວຽກຈຸດສຸມໃນເດືອນມິຖຸນາ 2026 ວ່າ ແຜນວຽກຈຸດສຸມໃນເດືອນມິຖຸນາ 2026 ຂອງລັດຖະບານ ຈະຕ້ອງໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2026 ທີ່ສະພາແຫ່ງຊາດໄດ້ຮັບຮອງຕາມມະຕິ 177/ສພຊ ແລະ ສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍຕ່າງໆໃນມະຕິຂອງສະພາແຫ່ງຊາດທີ່ພົວພັນກັບລັດຖະບານ. ໃນນີ້ໃຫ້ເອົາໃຈໃສ່ບາງວຽກຈຳນວນໜຶ່ງດັ່ງນີ້. 1. ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ໂດຍສຸມໃສ່ຮັກສາຄວາມສະຫງົບຕາມແລວຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ທາງສັງຄົມຕ່າງໆ ເປັນຕົ້ນ ບັນຫາສະແກມເມີ, ບັນຫາຢາເສບຕິດ, ການເກັບກູ້ອາວຸດ ແລະ ວັດຖຸລະເບີດ, ການຄ້າຂາຍເຖື່ອນ, ບັນຫາປຸ້ນຈີ້, ຂີ້ລັກງັດແງະ, ບັນຫາອຸບັດຕິເຫດຕາມທ້ອງຖະໜົນ ແລະ ອື່ນໆ ໃຫ້ຫຼຸດໜ້ອຍຖອຍລົງ, ຄຸ້ມຄອງສະຖານທີ່ບັນເທີງ, ສະຖານທີ່ບໍລິການ ແລະ ສະຖານທີ່ພັກເຊົາຕ່າງໆ ທີ່ຄົນຕ່າງປະເທດມາເຊົ່າ ໃຫ້ດຳເນີນຖືກຕ້ອງຕາມລະບຽບກົດໝາຍ. 2. ສຸມໃສ່ກະກຽມບັນດາເນື້ອໃນທີ່ຈະນຳເຂົ້າລາຍງານຕໍ່ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປີ 2026, ກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ຄະນະລັດຖະບານ, ກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດຊຸດທີ 10, ສຸມໃສ່ຈັດຕັ້ງຜັນຂະຫຍາຍທິດຊີ້ນຳຂອງທ່ານເລຂາທິການໃຫຍ່ ປະທານປະເທດ ຕໍ່ກອງປະຊຸມລັດຖະບານຄັ້ງປະຖົມມະລຶກຊຸດທີ 10 ກໍຄືທິດຊີ້ນຳກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ດ້ວຍຄວາມຮັບຜິດຊອບສູງ. 3. ໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ທ້ອງຖິ່ນ ສືບຕໍ່ຕິດຕາມ ແລະ ກະກຽມຮັບມືກັບໄພພິບັດທີ່ອາດຈະເກີດຂຶ້ນ, ພ້ອມທັງມີມາດຕະການຟື້ນຟູຜົນກະທົບຈາກໄພພິບັດຢ່າງທັນການ, ສືບຕໍ່ໃຫ້ການຊ່ວຍເຫຼືອປະຊາຊົນທີ່ຕິດຢູ່ຖ້ຳຜາບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ພ້ອມດຽວກັນນັ້ນ, ກໍໃຫ້ແຂວງໄຊສົມບູນຮີບຮ້ອນຄົ້ນຄວ້າຮູບການຍ້ອງຍໍຕໍ່ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຕ່າງໆ, ລວມທັງພົນລະເມືອງຕ່າງປະເທດທີ່ໃຫ້ການຊ່ວຍເຫຼືອໃນພາລະກິດຄັ້ງນີ້ໃຫ້ທັນການ ແລະ ເໝາະສົມ. 4. ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບຖ້ວນ ດ້ວຍການສຸມໃສ່ການຫັນເປັນທັນສະໄໝໃຫ້ແຂງແຮງ ແລະ ປາກົດຜົນເປັນຈິງຫຼາຍຂຶ້ນ. 5. ໃຫ້ທະນາຄານແຫ່ງ ສປປ ລາວ ສືບຕໍ່ດັດສົມເງິນຕາຕ່າງປະເທດ ໃຫ້ສາມາດຮັບປະກັນການສະໜອງເງິນຕາຕ່າງປະເທດ ໃຫ້ການຊຳລະການນຳເຂົ້ານ້ຳມັນເຊື້ອໄຟ, ພ້ອມທັງຄົ້ນຄວ້າມາດຕະການສະໜັບສະໜູນດ້ານການເງິນ ໃຫ້ສິນເຊື່ອດອກເບ້ຍຕ່ຳແກ່ຊາວກະສິກອນທີ່ໄດ້ຮັບຜົນກະທົບຈາກລາຄານ້ຳມັນເຊື້ອໄຟ. 6. ໃຫ້ກະຊວງອຸດສາຫະກຳ ແລະ ການຄ້າ ສືບຕໍ່ຈັດຕັ້ງຫົກມາດຕະການໃນການແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟຢ່າງເຂັ້ມງວດ ແລະ ສົມທົບກັບກະຊວງປ້ອງກັນປະເທດ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນກ່ຽວຂ້ອງ ຮີບຮ້ອນກຳນົດຈຸດ ແລະ ອອກແບບສາງນ້ຳມັນເຊື້ອໄຟຢູ່ບັນດາແຂວງໃຫ້ສຳເລັດຕາມແຜນການ. ໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເອົາໃຈໃສ່ຊີ້ນຳພະແນກກະສິກຳ ແລະ ສິ່ງແວດລ້ອມ ບັນດາແຂວງໃນຂອບເຂດທົ່ວປະເທດ ເພີ່ມທະວີເອົາໃຈໃສ່ການເກັບກ່ຽວຜົນຜະລິດລະດູແລ້ງ ແລະ ການກະກຽມໃຫ້ແກ່ການຜະລິດລະດູຝົນ, ການຟື້ນຟູສ້ອມແປງໂຄງການຊົນລະປະທານ, ສ້ອມແປງ ແລະ ອະນາໄມຄອງເໝືອງ, ອ່າງເກັບນ້ຳ ແລະ ກຽມຈັກສູບນ້ຳສຳຮອງໄວ້ໃນຈຸດທີ່ຈຳເປັນ, ທັງເອົາໃຈໃສ່ຕິດຕາມ, ເຝົ້າລະວັງ, ຕ້ານ, ສະກັດກັ້ນ ແລະ ປ້ອງກັນ ໂດຍກະກຽມວິຊາການດ້ານສັດຕະວະແພດ ແລະ ເຄື່ອງມືອຸປະກອນຢາກັນພະຍາດ ແລະ ຢາປິ່ນປົວສັດ ເພື່ອພ້ອມຕອບໂຕ້ການລະບາດຂອງພະຍາດສັດທີ່ອາດເກີດຂຶ້ນ. 8. ໃຫ້ບັນດາກະຊວງ, ອົງການປົກຄອງທ້ອງຖິ່ນ ເປັນເຈົ້າການກະກຽມປູກຕົ້ນໄມ້ໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈປູກຕົ້ນໄມ້ໃຫ້ໄດ້ໜຶ່ງຕົ້ນຕໍ່ຄົນຕໍ່ປີ. ໃຫ້ກະຊວງສຶກສາທິການ ແລະ ກິລາ ຊີ້ນຳມະຫາວິທະຍາໄລແຫ່ງຊາດ ກະກຽມຄວາມພ້ອມຮອບດ້ານ ໃຫ້ແກ່ການນຳຂັ້ນສູງເຂົ້າຮ່ວມພິທີປູກຕົ້ນໄມ້ ແລະ ພົບປະນັກຮຽນນັກສຶກສາຢູ່ມະຫາວິທະຍາໄລແຫ່ງຊາດ. ໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ ກະກຽມປູກຕົ້ນໄມ້ຢູ່ສວນເຈົ້າອະນຸວົງ. 9. ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮີບຮ້ອນປັບປຸງແຜນຜັງເມືອງຂອງນະຄອນຫຼວງວຽງຈັນ ໄລຍະທີ 3, ຊຸກຍູ້ບໍລິສັດທາງລົດໄຟລາວ-ຈີນ ໃຫ້ການຮ່ວມມືກັບຂະແໜງການເງິນ ເພື່ອເຂົ້າໄປຕິດຕັ້ງເກັບລະບົບຄ່າຊັກພິເສດ ການຂົນສົ່ງແຮ່ທາດ. ພ້ອມນັ້ນກໍໃຫ້ກະກຽມຄວາມພ້ອມຮອບດ້ານ ເພື່ອສ້ອມແປງທາງໃນລະດູຝົນ, ໂດຍສະເພາະເສັ້ນທາງຫຼວງຫາແຂວງ ບໍ່ໃຫ້ມີເສັ້ນທາງຂາດ. 10. ໃຫ້ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຊີ້ນຳຄະນະຊີ້ນຳລະດັບຊາດ າດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຮີບຮ້ອນກວດກາຄືນຄວາມຖືກຕ້ອງຕົວເລກຕ່າງໆ ຂອງການສຳຫຼວດພົນລະເມືອງຄັ້ງທີ 5 ປີ 2025 ໃຫ້ສຳເລັດໂດຍໄວ. 11 ກະຊວງສາທາລະນະສຸກ ເອົາໃຈໃສ່ຕິດຕາມ ແລະ ວາງມາດຕະການປ້ອງກັນແກ້ໄຂການລະບາດຂອງພະຍາດລະດູການ ໂດຍສ້າງແຜນຮັບມືແຕ່ຫົວທີ, ສ້າງລະບົບລາຍງານການລະບາດເປັນລະບົບ ແລະ ໃຫ້ໂຮງຮຽນ ຮັບປະກັນສັງຢາມີພຽງພໍ, ໂດຍສະເພາະວັກຊີນ ແລະ ຢາປິ່ນປົວພະຍາດ, ທັງຕິດຕາມ, ຊຸກຍູ້ ແລະ ປະເມີນຄືນກ່ຽວກັບວຽກງານພັດທະນາສຸຂະພາບຂັ້ນຕົ້ນ ເປັນຕົ້ນ ນ້ຳສະອາດ, ວິດຖ່າຍ, ບ້ານສຸຂະອະນາໄມ ແລະ ບ້ານສາທາລະນະສຸກແບບຍືນຍົງ. 12 ສຸມໃສ່ແກ້ໄຂບັນດາຂໍ້ສະເໜີຂອງບັນດາແຂວງ ໃຫ້ແຕ່ລະພາກສ່ວນກວດກາຄືນບັນດາເອກະສານທາງການທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ທີ່ໄດ້ເຊັນຢັ້ງຢືນຈາກນາຍບ້ານໃນເມື່ອກ່ອນ ເພື່ອໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການຕ່າງໆ, ໃຫ້ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ສະໜອງຂໍ້ມູນຜົນການປະເມີນບັນດາໂຄງການຂຸດຄົ້ນບໍ່ແຮ່ໃຫ້ບັນດາແຂວງ ເພື່ອໃຫ້ສະດວກໃນການຕິດຕາມຊຸກຍູ້, ໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະສານສົມທົບກັບແຂວງອັດຕະປື ແລະ ແຂວງຈຳປາສັກ ເພື່ອລົງສຳຫຼວດເຂດແດນເຊື່ອມຕໍ່ໃຫ້ລະອຽດຈະແຈ້ງ ແລະ ມີຊັດເຈນ. 13 ໃຫ້ແຕ່ລະກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ເປັນເຈົ້າການປະເມີນການຈັດຕັ້ງປະຕິບັດຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ໂດຍສະເພາະການຜັດປ່ຽນກັນມາປະຈຳການມີດ້ານດີດ້ານອ່ອນ ແລະ ຄວນຈະສືບຕໍ່ຄືແນວໃດ, ສັງລວມກ່ຽວກັບການຈັດຕັ້ງປະຕິບັດທິດຊີ້ນຳຂອງລັດຖະບານ ຕາມທີ່ໄດ້ລະບຸໄວ້ໃນມະຕິຄຳສັ່ງແຈ້ງການຕ່າງໆ ແລ້ວລາຍງານໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີຊາບ ກ່ອນການດຳເນີນກອງປະຊຸມລັດຖະບານແຕ່ລະເດືອນ. 14 ສຸມໃສ່ຈັດຕັ້ງຜັນຂະຫຍາຍຜົນກອງປະຊຸມຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນຸພາກພື້ນ ໃຫ້ເປັນຮູບປະທຳຫຼາຍຂຶ້ນ, ກະກຽມຕ້ອນຮັບການເດີນທາງຢ້ຽມຢາມ ສປປ ລາວ ຂອງການນຳຂັ້ນສູງຕ່າງປະເທດ, ກະກຽມໃຫ້ແກ່ການນຳຂັ້ນສູງຂອງພັກ ແລະ ລັດເດີນທາງຢ້ຽມຢາມລັດຖະກິດ, ຢ້ຽມຢາມທາງການ ແລະ ເຂົ້າຮ່ວມກອງປະຊຸມສຳຄັນຕ່າງໆຢູ່ຕ່າງປະເທດ ໃນເດືອນມິຖຸນາ 2026.